ກໍຖືວ່າເປັນມື້ສັນວັນດີ ເປັນມື້ດີ ແລ້ວກໍເຮົາກໍມີຄວາມຮູ້ສຶກດີໆ ທີ່ວ່າເຮົາໄດ້ຮັບກຽດຈາກກອງແມ່ທີ່ວ່າໃຫ້ເຮົາຖືລິຂະສິດຂອງ Miss Friendship International ເຊິ່ງເປັນສັນຊາດຈີນ. ມັນກໍເປັນນິມິດໝາຍທີ່ດີ ເພາະວ່າລະຫວ່າງມິດຕະພາບລາວຈີນຈັ່ງໃດກໍດີຢູ່ແລ້ວ ກັບແມ່ຕິ່ມໄດ້ເວທີນີ້ມາ ກໍແຮ່ງຮູ້ສຶກມີຄວາມດີໃຈຫຼາຍຂຶ້ນວ່າຊັ້ນເຖາະໄປ ເພາະວ່າເຮົາຢາກໄປເຜີຍແຜ່ລະຫວ່າງມິດຕະພາບດີໆ ໃຫ້ແກ່ຊາວໂລກ ກໍຖືວ່າຮູ້ສຶກດີ. ການທີ່ວ່າເຮົາເລືອກເອົານ້ອງກໍຍ້ອນວ່າ ແຕ່ກ່ອນນ້ອງກໍມາເກີດ ປີນີ້ນ້ອງກໍມາປະກວດຢູ່ເວທີ Miss Earth ຫາກແຕ່ນ້ອງຫັ້ນອາຍຸ 19 ປີ ແລ້ວກໍນ້ອງກໍຍັງ ກໍຖືວ່າຍັງ ແລະ ຄວາມສາມາດລາວຕອນ Miss Earth ມັນກໍຍັງບໍ່ທັນເຂົ້າວ່າຊັ້ນເຖາະໄປ ເພາະ Miss Earth ນີ້ມັນກໍຊິໄດ້ເວົ້າເຖິງຄວາມສະຕຣອງ ຄວາມຫຍັງຫຼາຍຂຶ້ນ ແລະ ນ້ອງກໍຍັງຕື່ນເຕັ້ນຢູ່. ບັດນີ້ເຮົາມາໄດ້ເວທີນີ້ມາ ພໍດີເຮົາກໍມາເໝາະເຈາະ ເພາະວ່ານ້ອງຫັ້ນໄດ້ພາສາຈີນ ລາວຮຽນຢູ່ຫຼຽວໂຕ້ ລາວໄດ້ທັງພາສາຈີນ ທັງພາສາອັງກິດ ແລະ ມາດຕະຖານຂອງ Miss Friendship ມັນກໍສູງ ເຂົາເຈົ້າເອົາແຕ່ແມັດ 70 ຂຶ້ນໄປ ເຮົາກໍເລີຍແມ່ນຜູ້ນີ້ແຫຼະທີ່ເໝາະ ເຮົາກໍເລີຍຄັດເລືອກເອົານ້ອງ ແລະ ນ້ອງກໍມີຄວາມພ້ອມທີ່ວ່າຊິໄປ ເພາະວ່າເຮົາໄປແລ້ວເຮົາກໍຄື ມັນກໍຄືຊິບໍ່ເປັນບັນຫາຍາກຫຼາຍ ເພາະນ້ອງກໍໄດ້ພາສາຈີນ ສະນັ້ນເຮົາກໍຈຶ່ງໄດ້ເລືອກເອົານ້ອງ. ປີນີ້ແມ່ນວ່າມັນໄດ້ໄປສອງເວພ້ອມກັນ ມື້ດຽວກັນເລີຍ ວັນທີ 20 ຄືກັນເລີຍ ກໍຄືນ້ອງເຄທີ່ກໍຄືໄປຟີລິບປິນ ໄປວັນທີ 20 ແລະ ນ້ອງອາລິສາກໍໄປວັນທີ 20 ແຕ່ໄປຈີນ. ບັດນີ້ມື້ໄຟນໍຫັ້ນນະ ມັນກໍພ້ອມກັນອີກ ເຄທີ່ມື້ວັນທີ 5 ໄຟນໍຢູ່ຟີລິບປິນ ແລະ ນ້ອງອາລິສາວັນທີ 6 ໄຟນໍຢູ່ ແລ້ວບັດນີ້ເຮົາກໍເລີຍມາປຶກສາກັນ ກໍເຮົາກໍເລີຍຊິໃຫ້ແມ່ຂອງ ແຕ່ງໃຫ້ແມ່ລາວຫັ້ນໄປນຳ ຄອບຄົວລາວໄປນຳ. ເປັນຄວາມໂຊກດີຂອງເຮົາກໍຢູ່ທີ່ວ່າ ຄອບຄົວເຂົາເຈົ້າກໍພ້ອມຊັບພອດໄປນຳ ແລະ ມີພີ່ນ້ອງມາຈາກຕ່າງປະເທດອີກ ເຂົາເຈົ້າກໍຢາກໄປທ່ຽວຈີນຢູ່ແລ້ວ ຄັນຊັ້ນກໍຝາກແດ່ ກໍເລີຍຖືໂອກາດອັນນີ້ ອັນນັ້ນ ໄປຈີນ ເຮົາກໍເລີຍໄດ້ໃຫ້ແມ່ລາວໄປ ພໍ່ກັບແມ່ລາວກັບພີ່ນ້ອງລາວ ແລ້ວບັດນີ້ເຮົາກໍເລີຍວ່າຊິໄປທາງຟີລິບປິນ ມັນກໍເລີຍ ເຮົາກໍຍັງບໍ່ພ້ອມເດ້ ວ່າຊັ້ນໄປ ມັນກໍດ່ວນອີ່ຫຼີເດ້ ຫາກໍໄດ້ລິຂະສິດມາ ໄດ້ມາປຶບ ເຮົາກໍກ່ຽວມົງ ເຂົາເຈົ້າກໍເຮັດດ່ວນໆໃຫ້ເຮົາເລີຍ ທຸກຢ່າງດ່ວນໝົດເລີຍ. ເລື່ອງຊຸດນີ້ກໍແມ່ນວ່າເຮົາກໍໄດ້ກຽມຊຸດໆ ກໍຄືເປັນຕົ້ນດຽວນີ້ຫັ້ນ ຕົວຢ່າງນ້ອງອາລິສາເນາະ ໄປທາງຈີນນີ້ ເຮົາກໍໄປເຜີຍແຜ່ເລື່ອງວັດທະນະທຳ ສະນັ້ນເຮົາເອົາຊຸດລາວທີ່ວ່າເປັນຊຸດປະຈຳຊາດເຮົາແທ້ໆ ກໍຊຸດລາວເກົ້າຜົມວຽງແພນີ້ແຫຼະ ເອົາປັກດິ້ງຫຼວງພະບາງ ແລ້ວກໍໃຫ້ລາວຮຽນຟ້ອນ ເພາະວ່າເຮົາກະເອົາຫຍັງໄປເຜີຍແຜ່ໃຫ້ທາງອື່ນບໍ່ໄດ້ ນອກຈາກວ່າຟ້ອນຂອງເຮົາ ເພາະວ່າມັນກະເປັນສິລະປະປະຈຳຊາດຂອງພວກເຮົາ ສະນັ້ນເຮົາຕ້ອງເອົາໂຕນີ້ໄປເຜີຍແຜ່ ເພື່ອເປັນມິດຕະພາບດີໆໃຫ້ແກ່ Miss Friendship ວ່າຊັ້ນເຖາະໄປ. ເຮົາກະເລີຍໃຫ້ເລືອກໃຫ້ນ້ອງຟ້ອນ ແລ້ວກະໃສ່ຊຸດລາວເກົ້າຜົມ ແລະ ນອກນັ້ນກິດຈະກຳເຂົາເຈົ້າກະບໍ່ຫຼາຍ ເຂົາເຈົ້າກະທາງກອງເຂົາເຈົ້າກະໃຫ້ອັນນັ້ນມາກະຄືຊຸດລາຕີສອງ ແລະ ນອກນັ້ນກະເກັບໂຕໜ້ອຍໜຶ່ງ ເພາະວ່າປີນີ້ກະຖືວ່າດີເດ້ ເພາະວ່າຈີນເຂົາເຈົ້າກໍບໍ່ເຄີຍມີເວທີຫຍັງນາງງາມ ໂຕນີ້ເຮົາກໍເລີຍໄດ້ໂຕນີ້ ກໍຖືວ່າເປັນໂອກາດດີ ເຮົາກໍເລີຍຮີບຕັດສິນໃຈ ເຂົາຖາມປຶບເອົາປັບ ບໍ່ໄດ້ປຶກສາໃຜເລີຍ ຖືວ່າເປັນດ່ວນເລີຍ. ບັດນີ້ສ່ວນເຄທີ່ກໍຝາກເຊຍເຄທີ່ເດີ ເຄທີ່ຊິເດີນທາງໄປວັນທີ 20 ໄປຮອດຟີລິບປິນວັນທີ 21 ເພາະວ່າມັນຊິໄດ້ ຍົນມັນຊິຊ້າກັນໜ້ອຍໜຶ່ງ ລາວກໍເລີຍຈຳເປັນຕ້ອງໄດ້ຖ້າຢູ່ກຸງເທບ. ສະນັ້ນລະໃຫ້ນ້ອງໄປເຂົ້າກອງກ່ອນ ເພາະວ່ານ້ອງຕ້ອງເຂົ້າກອງວັນທີ 21 ນ້ອງຕ້ອງຮອດກອງ. ສະນັ້ນກໍຝາກແຟນເພຈທຸກຄົນກໍຊ່ວຍຕິດຕາມ ຊ່ວຍສະໜັບສະໜູນ ສົ່ງກຳລັງໃຈໃຫ້ນາງງາມ Miss Earth ແດ່ ເພາະວ່າຫຍັງ Miss Earth ເປັນນາງງາມເລື່ອງອະນຸລັກສິ່ງແວດລ້ອມ. ສະນັ້ນເຮົາກໍເລີຍໃຫ້ນ້ອງໄປເຮັດກິດຈະກຳເລື່ອງສິ່ງແວດລ້ອມກັບຊາວໂລກ ເພາະວ່າເວທີນີ້ປີນີ້ມັນມີ 86 ປະເທດທີ່ວ່າເຂົ້າຮ່ວມ ກໍຖືວ່າເປັນເວທີທີ່ ກໍທີ່ໃຫຍ່ຢູ່ໃດ໋. ສະນັ້ນມັນກໍເປັນເວທີໜຶ່ງທີ່ວ່າ ໂອເຄ ຄົນລາວເຮົາກໍພ້ອມແລ້ວທີ່ຈະຮ່ວມກັນເລື່ອງອະນຸລັກໂລກ ເພາະວ່າດຽວນີ້ໂລກນັບມື້ນັບຮ້ອນຂຶ້ນ ຄັນມັນບໍ່ເຮັດຈາກມືເຮົານະ ມັນກໍບໍ່ມີໃຜເຮັດ. ສະນັ້ນເຮົາທຸກຄົນຕ້ອງພ້ອມພາກັນເຮັດ ແລ້ວກໍຕ້ອງຊັບພອດກັນ. ຢ່າສູ່ລືມເຊຍນ້ອງເຄທີ່ ປາລະມີ ວຽງໃໝ່ເດີ ກັບ Miss Earth ລາວ 2025 ຊຶ່ງຈະປະກວດໄຟນໍຢູ່ຟີລິບປິນ ມື້ວັນທີ 5 ນີ້. ຢ່າສູ່ລືມຕິດຕາມທາງເພຈເຮົາເດີ. ກຳລັງໃຈນ້ອຍໆຈາກເພິ່ນນະ ກໍເປັນແຮງບັນດານໃຈອັນໜຶ່ງທີ່ວ່າເຮັດໃຫ້ນ້ອງ ຢືນຢູ່ໄດ້ໃນເວທີສາກົນ. ສະນັ້ນແນວໃດເຮົາຊິຢືນຢູ່ໄດ້ ກໍມີແຕ່ແຟນໆທາງບ້ານນີ້ແຫຼະ ຫຼືວ່າທຸກຄົນຕິດຕາມເພຈເຮົາແດ່ ທັງ Miss Friendship International ທັງ Miss Earth Miss Earth ລາວ 2025. ສະນັ້ນຢ່າສູ່ລືມຝາກຕິດຕາມເດີທຸກຄົນເດີ. ຂອບໃຈຫຼາຍໆ ບາຍບາຍ. ເຕົ້າໂຮມອະສັງຫາລິມະຊັບ, ຫ້ອງເສື້ອ My Style, Men Folder, ຄຳເຜົ່າສັ່ງໄດ້, The Barber ລາວ, Mister ລາວ, We Care ໂສມສະກັດເພື່ອສຸຂະພາບ.